ເຈົ້າເນາະ ມີບາງຄົນສອບຖາມວ່າ ອາຈານ ຫຼັງຈາກທີ່ເຮົາມີບັນຊີແລ້ວເນາະ ກໍຄືເຮົາຢາກຈະລົງທຶນຢູ່ໃນ S&P 500 ຫຼືວ່າ NASDAQ ເຮົາຈະຕ້ອງເຮັດແນວໃດ ຫຼືວ່າຂຽນປະມານໃດ? ເພາະວ່າຂຽນຄຳວ່າ S&P 500 ມັນບໍ່ໄດ້ເນາະ ວ່າງ່າຍໆຊະ. ໂອເຄເນາະ ຢູ່ໃນ IBKR ກໍຈະມີປະມານສາມໂຕເນາະ ຂ້າພະເຈົ້າຈະເວົ້າແບບຊີ້ຊະ. ນັ້ນ ເວລາທີ່ເຮົາຈະຊື້ລວມ ມັນກໍຈະຕ້ອງແຍກອອກໄປອີກເນາະ ເຊັ່ນວ່າ ວູ VOO ແລະກະ IVV ແລະກະ SPY ນີ້ເນາະ. ເອົາ ສົມມຸດວ່າເຮົາພິມເຂົ້າໄປເນາະ ຢູ່ໃນຊ່ອງຂອງ Search ຫຼັງຈາກນັ້ນພິມຄຳວ່າ ຕ້ອງຈື່ເນາະ ພິມຄຳວ່າ ນີ້ ວູ ໂຕນີ້ເນາະ ວູ ໂຕນີ້ຈະເປັນຂອງ Vanguard ເນາະ. ອັນນີ້ຕ້ອງໄດ້ໄປສຶກສາເພີ່ມຕື່ມເນາະ. ຫຼັງຈາກນັ້ນຄລິກເຂົ້າໄປໃນ 500 ບໍລິສັດ ໃນນີ້ເນາະ ເຮົາສາມາດທີ່ຈະຊື້ຜ່ານໂຕນີ້ IVV ອັນນີ້ບັນດາທ່ານສາມາດທີ່ຈະໄປສຶກສາເພີ່ມຕື່ມໄດ້ເນາະ. ນີ້ ອັນນີ້ຈະເປັນ IVV ເນາະ iShare ໂຕນີ້ ນີ້ IVV ກໍຄືຈະເປັນຂອງ iShare ນີ້ເນາະ ໄດ້ຄືກັນ. ເຮົາກໍຈະໄດ້ 500 ບໍລິສັດເຊັ່ນກັນເນາະ. ຢູ່ໃນ 500 ບໍລິສັດ ເຊັ່ນວ່າ Oppo, Microsoft, Nvidia, Tesla ອີ່ຫຍັງຕ່າງໆ ມີໝົດຄົບຢູ່ນີ້ເນາະ. ບໍລິສັດຍັກໃຫຍ່ຂອງສະຫະລັດອາເມລິການີ້ ຖືວ່າມີທຸກອັນເລີຍ ວ່າງ່າຍຊະ ຢູ່ໃນນີ້. ສະນັ້ນ ຖ້າໃນກໍລະນີທີ່ວ່າເຮົາຖືໄລຍະຍາວເນາະ ຫຼືຖ້າເຮົາຊື້ປະເພດກອງທຶນລວມ ETF ແບບນີ້ເນາະ ຄວາມສ່ຽງມັນກໍນ້ອຍ ແຕ່ຜົນຕອບແທນມັນກໍອາດຈະນ້ອຍເຊັ່ນກັນເນາະ. ສະນັ້ນເໝາະແກ່ການຖືໄລຍະຍາວ ຖືໄລຍະຍາວ 10 ປີ 20 ປີ ໂຕນີ້ຖືວ່າເໝາະສົມທີ່ສຸດ.